ວ່າສະໝວຍອາດຊິໄດ້ ເພາະວ່າຖ້າເຮົາກໍ່ເບື້ອງນີ້ມັນຊິຕ່ຳກວ່າໄດ໋ເນາະ ຕ່ຳກວ່າເຮືອນໃຫຍ່. ເພາະວ່າເຮົາຊິໄດ້ໃສ່ໄມ້ອັນເດ້ ໄມ້ຕົງ ໄມ້ອັນນັ້ນ ໃສ່ທັງລຸ່ມພີ້ເດ້ ໃສ່ໄມ້ ໃສ່ເອົາໄມ້. ໃນຄວາມຄິດນີ້ຊິເຮັດແນວໃດ? ຊິເຮັດແບບແປ້ນບໍ່ ຫຼືວ່າຊິເຮັດແບບໜຶ້ງເຂົ້າໜຶ້ງນ້ຳ ເຮັດເປັນພື້ນນີ້ເລີຍ ຫຼືວ່າແນວໃດ? ສຳລັບທາງອັນແມ່ປ້າລາວບອກມານະ ກໍຄືເກາະອີ່ຫຍັງລະ ເພິ່ນເອີ້ນເກາະກະເທີບມາເນາະ. ເກາະກະເທີບມາແລ້ວແມ່ນໃຫ້ເອົາຕຽງມາອັນປູ ຕຽງ ຊື້ຕຽງມາໃສ່ ໂດຍ ແລ້ວກໍເຮັດອັນຊັ້ນວາງເຄື່ອງວາງຂອງ ຊັ້ນວາງຖ້ວຍວາງບ່ວງຢູ່ນີ້. ໂດຍ ເອີ ອ້າຍເຂົ້າໃຈແລ້ວທີ່ວ່າ ເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳຢູ່ຕາລ່າງຊີ້ນະ. ແມ່ນໆ ສະແດງວ່າຢູ່ຕາລ່າງເນາະ. ແມ່ນ ສະແດງວ່າເຮັດກິນຢູ່ຕາລ່າງນີ້ ເຮົາເກາະພີ້ມາຊີ້ເນາະ. ເກາະ ເອີ ປະມານນີ້ ແມ່ນ ມຸງຫຼັງຄາຫັ້ນ. ແມ່ນ ເອີ ອ້າຍເຂົ້າໃຈແລ້ວທີ່ນ້ອງເວົ້າ. ເອີ ໜ້າຈະເປັນແບບນັ້ນເນາະ. ເອີ ແມ່ນໆ ຖ້າແບບອ້າຍເວົ້ານີ້ ອ້າຍ ໄມ້ແປ້ນເນາະ. ໄມ້ແປ້ນເລີຍ ໄມ້ແປ້ນ ໄມ້ແປ້ນ. ດຽວເກາະກະເທີບແບບນ້ອງເວົ້າ ອ້າຍເຂົ້າໃຈແລ້ວ. ແມ່ນ ມັນກໍຊິງ່າຍໄປອີກແບບໜຶ່ງ ຊິສະບາຍ ງ່າຍກໍຕາມງົບທີ່ວ່າທາງແມ່ປ້າເພິ່ນຝາກມາ ເຮັດນັ້ນແຫຼະເນາະ. ໂດຍ ນີ້ກໍດີອີກແບບໜຶ່ງເນາະ. ແມ່ນໆ ໂດຍ ມີແຕ່ເຮົາເກາະອັນນີ້ ເກາະອອກມາ ເກາະອອກມາ ເກາະອອກມາບ່ອນໜຶ້ງເຂົ້າໜຶ້ງນ້ຳຢູ່ທາງຕາລ່າງນະ ບໍ່ໄດ້ກໍເນາະ. ແມ່ນໆ ແລ້ວກໍສ່ວນຕໍ່ໄປໃນອະນາຄົດ ພີ່ນ້ອງເອີຍເນາະ ໄດ້ມາອີກແລ້ວພີ່ນ້ອງເອີຍ ມື້ນີ້ກໍໄດ້ ມື້ວານນີ້ນະ ພາກັນມາຊ່ວງຄ່ຳ ມື້ວານນີ້ມາ ແຕ່ວ່າກໍບໍ່ໄດ້ອັນພໍ້ຜົວລາວດອກພີ່ນ້ອງເອີຍເນາະ ລາວອອກນາ ກໍເລີຍມື້ນີ້ນະ ຊວນທາງບໍ່ຈິດເພິ່ນມາເບິ່ງນຳກັນວ່າຊັ້ນຊະ ເປັນຈັ່ງໃດ ຊິເກາະບ່ອນໃດ ບ່ອນໃດມັນຄືແດ່ ຕາມທີ່ທາງອັນແມ່ປ້າເພິ່ນບອກ ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ເກາະອອກສາມເສົາ ແລ້ວກໍເຮັດອັນບ່ອນວາງຖ້ວຍ ວາງບ່ວງວ່າຊັ້ນຊະ ເຮັດຊັ້ນຂຶ້ນ ນີ້ກໍຕອກຝາອັດຂ້າງມັນຫັ້ນນະພີ່ນ້ອງເອີຍເນາະ. ອັນນີ້ກໍຊິເຮັດຕາມທາງອັນແມ່ປ້າເພິ່ນແນະນຳມາ. ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ FC ກັນເບິດສູ່ຜູ້ສູ່ຄົນ ຄືຊິຢູ່ເຮືອນເບິດຢູ່ດອກມື້ນີ້. ສະບາຍດີ ສະບາຍດີເດີ. ເຈົ້າຢູ່ກັນຄົບໜ້າຄົບຕາເນາະແມ່ເນາະ. ອ້າວ ສະບາຍດີ ສະບາຍດີ. ເອີ ນີ້ເດ້ ໂອ້ ບໍ່ຄ່ອຍໄດ້ເຂົ້າມາເນາະພີ່ນ້ອງເນາະ. ສະບາຍດີ ສະບາຍດີ. ໄປຂຶ້ນມາເຮືອນເນາະ ຂຶ້ນເທິງເຮືອນເລີຍບໍ່? ເປັນໃດບໍ່ຈິດ? ເປັນແລ້ວ ມາຫຍັງຊັ້ນມື້ນີ້? ມີແຜນວ່າ ເອີ ມີແຜນການວ່າຢາກ ອັນ ແມ່ປ້າລາວວ່າ ຢາກເກາະກະເທີບອອກ ແບບວ່າເຮັດເຮືອນຄົວ ເຮັດບ່ອນເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳ ແລ້ວກໍນັ່ງຫຼິ້ນຢູ່ຫັ້ນເລີຍ ນັ່ງກິນເຂົ້າກິນນ້ຳຢູ່ຫັ້ນຫັ້ນນະ. ຫັ້ນນະ ວານນີ້ບັດທາງຜົວລາວບໍ່ຢູ່ມື້ວານນີ້. ແມ່ນ ເອົ້າ ແມ່ນວ່າອ້າຍເອົາໄປແນວໜຶ່ງເອື້ອຍເຈົ້າວ່າ ແມ່ນບໍ່? ແລ້ວໃນຄວາມຄິດວ່າຈະເກາະອອກທາງໃດ? ອ້າຍວ່າທາງນັ້ນດີກວ່າ ອ້າຍວ່າ ທາງນັ້ນເນາະ. ອັນນີ້ໃຫ້ເປັນ ໜ້າບ້ານເນາະ ໜ້າບ້ານ. ຕໍ່ໄປໃນອະນາຄົດກໍຈະເກາະໄດ້ຕິ. ແມ່ນ ເອີ ມາແລ້ວກໍແມ່ນອັນ ເຂົ້າເລື່ອງເລີຍແຫຼະພີ່ນ້ອງເອີຍເນາະ. ຖ້າວ່າເຮົາເກາະອອກທາງນີ້ເນາະ ດິນທາງ ໜ້າດິນທາງນັ້ນມັນສູງເດ້. ວ່າເຮືອນນີ້ມັນເຊແລ້ວ ເຊມາທາງນີ້ເດ້ເຮືອນ. ເພາະສະນັ້ນເຮົາຕ້ອງເກາະໄວ້ຄ້ຳໄວ້ເບື້ອງນີ້ເດ້. ເສົານີ້ອາດຈະເປັນເສົາກົມ ເສົາກົມກໍໄດ້ເນາະ ເສົາກົມກໍໄດ້. ຖ້າວ່າເປັນສາມຫຼ່ຽມມັນຫາຍາກ ໄມ້ແລ້ວ. ເອີ ເສົາກົມກໍໄດ້. ແມ່ນໆ ທີ່ໄມ້ນີ້ເຮົາຊື້ໃນໃສວ່າ ລືມເລີຍ. ອັນນັ້ນເດ້ ແມ່ນ ຊື້ໃນບ້ານນີ້ແຫຼະ ຊື້ຢູ່ໃນບ້ານນີ້ບໍ່? ຈ້າງເຂົາເຈົ້າໄດ້ເນາະ. ແມ່ນ ເສົານະ ເຈົ້າໄປຖາມນະບໍ່? ຖາມຢູ່ໃນບ້ານ ເສົາບໍ່? ແມ່ນໆ ຖາມແລ້ວ. ເພິ່ນວ່າແນວໃດ? ເພິ່ນວ່າມີຢູ່ ເພິ່ນວ່າເສົາລະ 2 ແສນ 3 ແສນນີ້ແຫຼະ ເພິ່ນວ່າ. ອ້າຍກໍຍັງບໍ່ໄດ້ໄປເບິ່ງດອກ 2-3 ແສນ ເສົາສຳຫົວນີ້ແຫຼະວ່າ. ເອີ ເພາະວ່າສຳຫົວນີ້ອາດຊິໄດ້ ເພາະວ່າຖ້າເຮົາກໍ່ເບື້ອງນີ້ມັນຊິຕ່ຳກວ່າໄດ໋ເນາະ ຕ່ຳກວ່າເຮືອນໃຫຍ່. ເພາະວ່າເຮົາຊິໄດ້ໃສ່ໄມ້ອັນເດ້ ໄມ້ຕົງ ໄມ້ອັນນັ້ນ ໃສ່ທັງລຸ່ມພີ້ເດ້ ໃສ່ໄມ້ ໃສ່ເອົາໄມ້. ໃນຄວາມຄິດນີ້ຊິເຮັດແນວໃດ? ຊິເຮັດແບບແປ້ນບໍ່ ຫຼືວ່າຊິເຮັດແບບໜຶ້ງເຂົ້າໜຶ້ງນ້ຳ ເຮັດເປັນພື້ນນີ້ເລີຍ ຫຼືວ່າແນວໃດ? ອັນສຳລັບທາງອັນແມ່ປ້າລາວບອກມານະ ກໍຄືເກາະອີ່ຫຍັງລະ ເພິ່ນເອີ້ນເກາະກະເທີບມາເນາະ. ເກາະກະເທີບມາແລ້ວແມ່ນໃຫ້ເອົາຕຽງມາອັນປູ ຕຽງ ຊື້ຕຽງມາໃສ່. ໂດຍ. ແລ້ວກໍເຮັດອັນຊັ້ນວາງເຄື່ອງວາງຂອງ ຊັ້ນວາງຖ້ວຍວາງບ່ວງຢູ່ນີ້. ໂດຍ ອ້າຍເຂົ້າໃຈແລ້ວທີ່ວ່າ ເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳຢູ່ຕາລາງຊີ້ນະ. ແມ່ນໆ. ສະແດງວ່າຢູ່ຕາລາງເນາະ. ແມ່ນ. ສະແດງວ່າເຮັດກິນຢູ່ຕາລາງນີ້ ເຮົາເກາະພີ້ມາຊີ້ເນາະ. ເກາະ ປະມານນີ້. ແມ່ນ. ມຸງຫຼັງຄາ. ແມ່ນ. ອ້າຍເຂົ້າໃຈແລ້ວທີ່ນ້ອງເວົ້າ. ໜ້າຈະເປັນແບບນັ້ນເນາະ. ແມ່ນໆ ຖ້າແບບອ້າຍເວົ້ານີ້ ອ້າຍ ໄມ້ແປ້ນເນາະ. ໄມ້ແປ້ນເລີຍ. ໄມ້ແປ້ນ ໄມ້ແປ້ນ. ດຽວເກາະກະເທີບແບບນ້ອງເວົ້າ ອ້າຍເຂົ້າໃຈແລ້ວ. ແມ່ນ. ມັນກໍຊິງ່າຍໄປອີກແບບໜຶ່ງ ຊິສະບາຍ. ງ່າຍກໍຕາມງົບທີ່ວ່າທາງແມ່ປ້າເພິ່ນຝາກມາເຮັດນັ້ນແຫຼະເນາະ. ໂດຍ ນີ້ກໍດີອີກແບບໜຶ່ງເນາະ. ໂດຍ ມີແຕ່ເຮົາເກາະຫັ້ນແຫຼະ ເກາະອອກມາ ເກາະອອກມາ ເກາະອອກມາບ່ອນໜຶ້ງເຂົ້າໜຶ້ງນ້ຳຢູ່ທາງຕາລາງນະ ບໍ່ໄດ້ກໍເນາະ. ແມ່ນໆ. ແລ້ວກໍສ່ວນຕໍ່ໄປໃນອະນາຄົດຊິເປັນແນວໃດກໍຈັ່ງວ່າກັນ ແມ່ນເນາະ. ໂດຍໆ ບາງເທື່ອບາງທີຢາກເຮັດໂຮງເຮັດຮ້ານຕ່ຳໆກໍໄດ້ເນາະ. ໂດຍ ບໍ່ຢາກຢູ່ພື້ນເລີຍກໍໄດ້. ຊັ້ນບ່ອນໜຶ້ງເຂົ້າໜຶ້ງນ້ຳ ເວລານັ່ງຫຼິ້ນນັ່ງເຢັນມັນຈັ່ງສະບາຍນະ ຕາມທີ່ ແມ່ນ. ໃຫ້ບວກບໍ່? ໂອ້ຍ ບໍ່ໄດ້ ບໍ່ໄດ້ເຮັດບວກນະບ່າວ. ວ່າແຕ່ອັນບັດເຮັດເດ້ບັດ ເຮັດເອງນີ້ໄດ້ຢູ່ບໍ່? ໄດ້ບໍ່ໄດ້ກໍຕ້ອງເຮັດເດ້ບາດນີ້. ໄດ້ຢູ່ວ່າເນາະ. ມັນກໍຄືຊິບໍ່ຍາກພໍປານໃດເນາະ ທີ່ວ່າເກາະກະເທີບມາ. ແມ່ນ ເກາະມາຊື່ ເກາະມາ ໂດຍ ແລ້ວກໍສ່ວນທີ່ເຫຼືອເຮົາກໍມີແຕ່ຊື້ອັນສັງກະຈາມາແອ້ມຂ້າງມັນຫັ້ນ ກັບຊັ້ນວາງຖ້ວຍວາງບ່ວງຫັ້ນ. ໄດ້ ຄັນມີໄມ້ເນາະ. ໄດ້ ຄັນມີໄມ້ປຸງໄມ້ແປ້ນ. ດຽວອັນເຄື່ອງມັນ ອັນເຫຼັກຕະປອກຕະປູນີ້ຊິ ມີແຕ່ວ່າຈະຈັດການໃຫ້ຕອນນີ້. ໂດຍ. ຄືເນາະ ມັນກໍຄື ແມ່ນໆ ເອົາໄປເບິ່ງນຳກັນພີ່ນ້ອງເອີຍເນາະ. ເຮົາກໍມີແຕ່ຊ່ອຍເຫື່ອຊ່ອຍແຮງຫັ້ນແຫຼະ. ມານີ້ເນາະ 3 ແມັດເນາະ ນີ້ເນາະ. ແຕ່ວ່າອ້າຍກໍຂໍເວລາຫາເສົາ ແລ້ວໄປຕັດ ເພື່ອອ້າຍຕັດອ້າຍແກ່ເມືອ ປະມານ 3 ມື້ 4 ມື້ ຖ້າວ່າອ້າຍໄດ້ມາ ອ້າຍໄດ້ມາແລ້ວ ອ້າຍຊິໂທມາ ໂທຫາເນາະ. ເນາະ. ເປັນຫຍັງດອກ ແລ້ວໄຮ່ແລ້ວນາແລ້ວລະຫວາດຽວນີ້. ແລ້ວແລ້ວ. ແລ້ວ ເລີ່ມງານຕັ້ງແຕ່ມື້ອື່ນ. ແມ່ນ ມີແຕ່ວ່າລຸຍເລີຍແຫຼະບາດນີ້. ເອົ້າ. ແມ່ນ. ກະວ່າ ພື້ນເນາະ ພື້ນບໍ່ ເສົາເຮົາກະວ່າຊິເອົາຈັກແມັດກໍ 2 ແມັດ 50 ບໍ່ ຫຼືບໍ່? ກະລະດັບໃສ່ວ່າ ພໍດີວິດຫົວວ່າງ່າຍຊະ. 2 ແມັດ 2 ແມັດ 5 ກໍຈະວ່າຊິພໍດີຢູ່ແລ້ວ. ໄດ້ 2 ແມັດ 5 ໄດ້ ກັບ ພໍດີ. ເອົາເພື່ອເຮົາຝັງເພິ່ນເດ້. ເນາະ ມັນຕ້ອງເພື່ອ ເວົ້າເລື່ອງລະດັບໜ້າດິນຫັ້ນແຫຼະເນາະ. ແມ່ນ. ວ່າໜ້າດິນເບິ່ງມັນສູງເດ້. ເຮົາກໍຝັງໄປຕາມນີ້ແຫຼະ ສົມມຸດເນາະ. ເນາະ. ແມ່ນ. ປະມານນີ້ແຫຼະ. ມຸງສັງກະສີແລ້ວຫວາ? ແມ່ນໆ. ມຸງສັງກະສີ ປະມານນີ້ແຫຼະ ປະມານນີ້ແຫຼະ. ຮ້ອນຈັກໜ້ອຍເນາະ. ຮະ? ບໍ່ຮ້ອນ. ມັນຈະ ມັນແຫມບໍ່? ເອົາ ທຳມະດາແລ້ວເນາະ. ຫຍັບຂຶ້ນອີກ. ບໍ່ ກຳຊີ້ ປະມານນັ້ນແຫຼະ ເນາະ. ແມ່ນ. ແຕ່ວ່າຊິຄືບໍ່ຈັກ. ພໍດີເຮົາເຈາະອອກ ເນາະ. ເຈາະປະຕູນີ້ເນາະ ຍາວມາ. ຄືຢູ່ ພໍດີວິດຫົວເລີຍ. ເຈາະປະຕູແລ້ວກໍເຮັດ ຊິເຮັດຂັ້ນໄດຍ່າງລົງມາຊິບໍ່? ໄດ້ ໄດ້ ຍ່າງລົງມາ. ໄດ້ຢູ່ເນາະ. ແລ້ວກໍປິດຕົວນີ້ນີ້ ສົມມຸດວ່າປິດເຮັດຫາແນວຕໍ່ໄປນະ ຕໍ່ໄປ. ໂອ້ຍ ອັນນີ້ມັນຍັງໄຫຼຍັງບໍ່ອອກດອກ. ສວນເນາະ. ມັນຕ້ອງ ມີເສົາມາຕັ້ງຈຶ່ງ ມັນກໍເປັນຮູບເປັນຮ່າງໄປນຳຕິ. ແຕ່ວ່າເສົານີ້ອ້າຍວ່າຊິຝັງເອົາໄດ໋. ຝັງ ຝັງ ຝັງເອົາ ເພາະວ່າໃຫ້ມັນດັນຕົວນີ້ ດັນເນາະ. ມັນຄ້ຳໄວ້ແນ່ເນາະ. ດັນໄວ້ແຫຼະພີ່ນ້ອງເອີຍນະເນາະ. ເອົາ ຈະປະມານນີ້ເນາະ. ປະມານນັ້ນແຫຼະ. ແມ່ນແຫຼະ. ປະມານນີ້ ປະມານນີ້ ປະມານນີ້ແຫຼະ. ມີແຕ່ວ່າຕົວນີ້ເຮົາຕ້ອງເບິ່ງໄປວ່າມັນຈັ່ງໃດ ບໍ່ພໍຈັ່ງໃດກໍຈຶ່ງບວກທາງແມ່ນ. ແມ່ນໆໆ. ໂດຍ. ເພາະວ່າງົບເຮົາຍັງບໍ່ທັນຮູ້ເດ້ຕອນນີ້. ແມ່ນ. ໂດຍ ອັນ ຊິໄດ້ປະມານນີ້ເນາະ. ຄວາມອັນນີ້ມັນກໍ ໂດຍ ຕາມເຮືອນຕົວໃຫຍ່ເລີຍບໍ່? ຄວາມຍາວຄວາມກວ້າງມັນ. ຕາມນີ້ເລີຍ. ຕາມເສົານີ້ເລີຍນະເນາະ. ແມ່ນ ຕາມເສົານີ້ເລີຍ. ສາມເສົາເລີຍ. ຕາມເສົາເດ້. ແມ່ນ ແບບນີ້ຈັ່ງພໍດີເດ້ ມັນຈັ່ງຄືແບບນີ້. ອອກມາກໍຄວາມກວ້າງກໍສ່ຳກັນນະ. ແມ່ນ. ເພື່ອຄອນເພື່ອນັ້ນມັນກໍຊິກວ້າງຢູ່ມັນ ເພື່ອຄອນເພື່ອ ມີແຕ່ເປັນເສົາ ໄຄດອກເສົາກົມ. ແມ່ນ. ມັນບໍ່ໄດ້ແພງຄືເສົາຫຼ່ຽມເດ້. ແມ່ນແຫຼະ. ເສົາຫຼ່ຽມນີ້ຢາກແພງຢູ່ ເສົາຫຼ່ຽມ ແຕ່ວ່າຫຼັກໆນີ້ມັນຮູ້ແລ້ວເນາະວ່າເສົານີ້ມີແລ້ວ. ເຈົ້າ ມີແລ້ວ. ຫາເບິ່ງຕິ. ຫາເບິ່ງກ່ອນບໍ່? ຄືວ່າຄືເຫັນຢູ່ນະ. ເອີ ຄືເຫັນຢູ່ ແລ້ວກໍຖາມເບິ່ງໝູ່ຄູ່ໃນບ້ານນີ້ ຄືວ່າເພິ່ນວ່າມີຢູ່ເນາະ. 3 ແສນ 2-3 ແສນແລ້ວເພິ່ນວ່າ ແຕ່ເຈົ້າຂອງກໍຍັງບໍ່ໄດ້ໄປເບິ່ງດອກ. ນະ. ເຮົາກໍວ່ານຳເພິ່ນ ບາງທີພໍຫຼຸດໄດ້ກໍຂໍຫຼຸດນຳເພິ່ນ. ຕ່າງຊ່ອຍ ຕ່າງຊ່ອຍເນາະ. ຂໍຫຼຸດຂໍຫຍັງນຳຫັ້ນແຫຼະ. ໂດຍ ເອົາ ຕົກລົງຕາມນັ້ນແຫຼະ. ຄັນຊິເອົາຢູ່ນີ້ກໍຢ້ານມັນຮ້ອນເນາະ. ຮ້ອນກໍເອົາ ອັນນີ້ບໍ່ ຢ້ານວ່າມັນຕ່ຳໂພດເນາະ. ຕ່ຳໂພດເນາະ. ແມ່ນ ຕ່ຳໂພດ ເອົາມັນວິດ. ນີ້ ຄັນວ່າໂຕເທິງນັ້ນຊິຄືຢູ່ບໍ່ຈິດ? ແມ່ນ. ຄັນຢູ່ນີ້ບັດຕ່ຳເດ້ນີ້ເນາະ. ແມ່ນ ເອົາມັນວິດປະຕູຕົວນີ້ນະ ວິດປະຕູຢ້ຽມເອົາ. ວິດປະຕູຢ້ຽມເລີຍບໍ່? ແມ່ນ. ປະມານນັ້ນຄື ບໍ່ຫັກລົງບໍ່ ມັນຫັກເກີດບໍ່? ກໍອີງຕາມເສົາເນາະ. ແມ່ນ. ຕາມເສົາ ຕາມເສົາເນາະ ກໍບໍ່ເປັນຫຍັງ. ແມ່ນ. ເຮົາກໍຕັດໄດ້ຢູ່. ພໍດີອ່ະ. ທຳແບບນີ້ວ່າຊີ້ຕິ. ມັນຢູ່ເທິງນະ ຫຼືວ່າເອົາປະມານນີ້ບໍ່? ປະມານນີ້. ແມ່ນຢູ່. ພໍດີປ່ອງຢ້ຽມເຮົາກໍເປີດມາເຫັນຫຼັງຄາເລີຍ. ແມ່ນ ແມ່ນເນາະ ມັນຢູ່ຫຼັງຄາ. ລົງມາເບິ່ງນຳກັນລະເບ້ ໂອ້ຍເນາະ. ນີ້ແຫຼະ ໜ້າຈະຢູ່ໃນປະມານນີ້ແຫຼະ. ໄປ ນີ້ກໍຄືຢູ່ ເພື່ອເຮົາ ອັນນັ້ນ ປະມານນີ້ເນາະ ເພື່ອມັນມີໄມ້ຊຸງໄມ້ເຊັນໄມ້ຂາວ ມັນຮອດພີ້ໄດ໋ ຄວາມສູງກໍປະມານນີ້ໄດ໋. ແມ່ນ. ຈະຕັ້ງກໍຊິຢູ່ໃນປະມານນີ້. ດຽວເຈົ້າຕອກໄມ້ໃສ່ນະ ປະມານນີ້ ເຈົ້າກໍເອົາປະມານນີ້. ແມ່ນ. ເຮັດຢູ່ເຮັດກິນຢູ່ນີ້ ບາດນີ້ຕາລາງ ບ່ອນລາວເຮັດຢູ່ເຮັດກິນຢູ່ເທິງພຸ້ນ ພີ່ນ້ອງເອີຍ ປັດຈຸບັນນີ້ນະ. ຕົງແມັດ 50 ກໍໄດ້ຢູ່ເນາະ. ໄປປະຕູມາກໍເຫັນອັນນ່າ ນັ້ນເລີຍ ແຕ່ວ່າຊິບໍ່ມີອັນນ່າ ບັນດົງບັນໄດລົງມາຄືຈະວ່ານະ. ເອົາກົ້ມມາແລ້ວ. ຕ້ອງກຳວ່າເຮັດ ການເຮັດແບບນີ້ມັນກໍມີບັນໄດເນາະ. ແມ່ນ. ອີງຕາມເຈົ້າຂອງກັບຄິດເບິ່ງເສົາຫັ້ນແຫຼະ. ອ້າວ ຕ້ອງກະເບິ່ງເສົາ ຈັກລະດັບຂອງຕຽງນີ້ມັນຊິສູງສ່ຳໃດນະ? ຕຽງມັນບໍ່ໄດ້ສູງ. ຕຽງນີ້ບໍ່ສູງ ຕຽງນີ້ທຳມະດາ. ປະມານນີ້ຕຽງ. ຕຽງເຮົານັ່ງກິນເຂົ້າກິນນ້ຳ ຕຽງນັ່ງເຢັນ. ຕ້ອງຕ່ຳໜ້ອຍ ຕ້ອງເອົາຫຼຸດຕົວນີ້ ເອົາພໍດີກັບໄມ້ນີ້ ໄມ້ປ່ອງຢ້ຽມຢູ່ເທິງ. ນີ້ບໍ່? ຕະລຸ່ມ. ຕະລຸ່ມ. ອໍ ນີ້ບໍ່? ແມ່ນ. ມັນບໍ່ໄດ້ສູງປານໃດນະຕຽງນະ ເນາະ. ແມ່ນໆ. ຕຽງບໍ່ໄດ້ສູງປານໃດຕຽງ ພໍດີເດ້ ສ່ຳນີ້ພໍດີ. ຕຽງກໍປະມານນີ້. ໄປຢູ່ໃຫ້ກິນໜຶ້ງເຂົ້າໜຶ້ງນ້ຳ ໂອ້ຍ. ພໍດີເອົາເຈາະ. ຕຽງອັນ ຕຽງ ຕຽງອັນໜຶ່ງ. ພຸ້ນແຫຼະ ຫາໄດ້ຫາມີຕໍ່ໄປເຮົາກໍຫາມາໃຊ້ເນາະ. ຕໍ່ໄປເຮົາ ໃນ ບໍ່ຊ່າງ ໃນອັນຄວາມຄິດໃນອະນາຄົດເນາະ ລູກເຕົ້າຫາໄດ້ຫາມີກໍ ຫ້ວຍ ເຜີໆຈະວ່າເຮືອນກໍ່ໃຊ່ບໍ່ຈັກອີກ. ໃຫ້ກວ່າເກົ່າເລີຍ ຄາວຕະກີ້ເລີຍ ໂອ້ຍ. ຢາກເຂົ້າມານອນບ້ານກໍບໍ່ໄດ້ເຂົ້າແລ້ວຕິ ຕະກີ້. ຊຸມື້ນີ້ນາງຢາກມານອນບ້ານກໍເມືອ ຢາກມາກັນກໍນອນ. ນ້ຳຫຼາຍບໍ່? ຫຼາຍແລ້ວ ນ້ຳກຳລັງຂຶ້ນ. ນ້ຳກຳລັງຍື່ງ. ກຳລັງຊິຖ້ວມແລ້ວນະ. ຂີ່ເຮືອ ບໍ່ໄດ້ຂີ່ເຮືອແລ້ວບັດນີ້ ພີ່ນ້ອງເນາະ. ແມ່ນ. ຫຍັງດອກ ບັດນີ້ມີແຕ່ວ່າແລ້ວໄຮ່ແລ້ວນາ ສຳເລັດເບິດແລ້ວກະດຳເນີນໂລດແຫຼະບາດນີ້ ຫາເສົາ. ແຕ່ມື້ອື່ນບໍ່ ຫຼັງຊາ ຫຼັງຊາ. ຕັດເສົາຕັດຫຍັງ. ຍ່ອງແຕ່ມື້ນີ້ເລີຍ. ຫາໂລດແລ້ວເນາະ ຫາ. ແມ່ນ. ຫາເສົາ ໄປເບິ່ງເສົາໄວ້ເລີຍ. ແມ່ນ. ມື້ນີ້ແຫຼະ ແຕ່ວ່າເວົ້າເພື່ອເຮົາຊາ ເພື່ອຕັດ ເພື່ອແກ່ ຫາໝູຍໍຊອຍແດ່. ແມ່ນ. ຄັນວ່າອັນແລ້ວ ຄັນວ່າຜູ້ເຮັດຜູ້ຫຍັງນຳກະຫາມານຳຊ່ອຍຊະຜູ້ໜຶ່ງ. ໂດຍ. ຈັບຫັ້ນຈັບນີ້ຊ່ອຍຫັ້ນແຫຼະ. ໂດຍ. ຜູ້ເພິ່ນເຄີຍເນາະ ບໍ່ຈິດ. ແມ່ນໆ. ຜູ້ເພິ່ນເຄີຍໃນຈັບຫຍັງຊ່ອຍ ບາງທີກໍໃຫ້ຢູ່ນ້ຳຈິດນ້ຳໃຈເພິ່ນນັ້ນແຫຼະ. ໂດຍ. ຄັນຊິວ່າຈ້າງວ່າແພງ. ໂອ້ ຄັນວ່າຈ້າງມັນແພງ. ໂດຍ. ກໍເລີຍຕ່າງຫາວ່າຊັ້ນຊະ ຕ່າງຫາ. ດຽວອຸປະກອນເປັນສັງກະສີ ເປັນເຫຼັກຕະປວກຕະປູເດີ ເປັນໄມ້ອັນນີ້ທີ່ຊື້ມາ. ໂດຍ. ມີແຕ່ວ່າລໍໃຫ້ເຈົ້າຫາອັນເສົາກ່ອນ. ໂດຍ. ອັນກະວ່າມັນໄດ້ແລ້ວຈັ່ງໂທມາບັດນີ້. ແມ່ນ ເພິ່ນວ່າໄດ້ແຕ່ 29 ໄດ້ຫາເສົາມາກະກຽມກະຄົບຮຽບຮ້ອຍແລ້ວ ອ້າຍຊິໂທໄປຫາ. ແມ່ນໆໆ ນັ້ນແຫຼະ ຕາມນັ້ນ. ບໍ່ໄດ້ໄປການເຫັດບໍ່? ໄປກະມັນບໍ່ເຫັນນະ. ໄປກະການ ໄປກະການ. ເອີ ມັນຫຼາຍຄົນເນາະ. ເຈົ້າກະການ ຂ້ອຍກະການຕິ. ມື້ເຊົ້ານີ້ກະໄປເລາະຢູ່ ມື້ເຊົ້ານີ້ກະໄດ້. ໄດ້ບໍ່ລະ? ໄດ້ຢູ່ ໝໍ້ແກງໜຶ່ງ. ຊວນເຮົາໄປເຍືອງ ເອົາໄປບໍ່ໄດ້ວ່າເດັກນ້ອຍມັນ ເຫັດມັນຢູ່ນຳ ເຫຼືອທີ່ມັນນະ ເຫັດຫົວໂພນນີ້ກະຫຼາຍຢູ່. ເອີ ຫົວໂພນກະບໍ່ແມ່ນເຕັມຫົວໂພນບໍ່ຈັກອັນນີ້. ແມ່ນ ເຈັບບໍ່ເນາະ? ຄັນວ່າເລື່ອງຂາຍກະບໍ່ໄດ້ຄ່ອຍຂາຍປານໃດດອກ. ເຮົາບໍ່ຊື້ ໃຜກະໄດ້ ກະໄດ້ເນາະ. ໂດຍ ຈື່ບໍ່? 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 ຈື່ຢູ່ບໍ່? ນີ້ແຫຼະ ຈື່ກັນບໍ່? ເບິ່ງດູໃຜນະ. ນັ້ນແຫຼະ ພີ່ນ້ອງເອີຍເນາະ. ຍັງເດ້ຄູ່ມື້ເນາະ. ນີ້ນະລະ ຢູ່ເຮືອນ ຢູ່ເຮືອນ. ມີເຊິ່ງທີ່ກໍອອກໄປນາ ຫາເຫັດຄືກັນ ເນາະ. ເອົາ ເປັນໃດເດ້ເນາະ ຈະມອຍຢູ່ດີມີແຮງຢູ່ບໍ່ ທາງນ້ອງມີນາເບິ່ງ. ບໍ່ຄ່ອຍໄດ້ມີໂອກາດໄດ້ມາເນາະ. ມີແຕ່ໄປ ເປັນໃດ ຖ່ານໄດ້ຂາຍດີຢູ່ບໍ່? ບໍ່ໄດ້ຂາຍ ໄວ້ຈຸເອງເລີຍ. ຍັງບໍ່ເບິດຢູ່ນີ້. ຍັງ. ເອີ ມັນຍາມນີ້ ຄັນວ່ານັ້ນກໍເອົາໄວ້ດັງດີກວ່າ. ແມ່ນ ບໍ່ໄດ້ຂາຍໃດ. ຍັງບໍ່ມີຜູ້ໃດໄດ້ແຖວບ້ານ. ກໍເຫັນເຂົາມີຂາຍກໍເຂົາ ໄດ້ຍິນນັ້ນ ເຂົາເຜົາຢູ່ຫຼືວ່າ? ເຂົາເຜົາຢູ່ບໍ່ທີ່ບ້ານ? ເຜົາກໍ ໄດ້ຍິນນັ້ນແມ່ເຖົ້າຂ້ອຍເວົ້າຢູ່ມື້ວານນີ້ ລາວວ່າຄັນວ່າມີເດີ ບອກລາວເດີວ່າຊັ້ນ. ຖ່ານນະ. ເອີ ພໍ່ໃນເຮືອນຫັ້ນບໍ່? ເອີ ພໍ່ແມ່ຢູ່ເຮືອນນັ້ນແຫຼະ. ເພິ່ນເອົາສອບຂຽວຫຼືສອບປູນ? ສອບຂຽວນີ້ແຫຼະ. ເອີ ສອບເທົ່າໃດເພິ່ນໃຫ້? ຈັ່ງວ່າ ໄປຂາຍແຕ່ເກົ່າເດ້. ບ່ອນ 23 ກໍມີ 22 ກໍມີ 20 ກໍມີ ເປັນບາງບ່ອນ. ແມ່ນໆ ໄປສົ່ງ. ເອົາ ແຕ່ວ່າຍາມນີ້ເນາະ ມັນກໍຢາກຂຶ້ນແດ່. ເຮົາກໍຖາມເບິ່ງກ່ອນເນາະ. ແມ່ນ. ສະພາບການມັນນີ້ແຫຼະເຮີ້ຍເນາະ ຖາມຜູ້ເຮົາຊື້ ເຮົາຢາກໄດ້ພໍແດ່ເນາະ. ແມ່ນ. ເອີ ຖ້າເຄີຍຂາຍຕາມເຄີຍຂາຍ. ແມ່ນໆໆ ໄປສົ່ງຄິດເທົ່າໃດ ຂາຍຊ່ວງນັ້ນ ບ່າວຄຳເພິ່ນເຂົ້າມາຫາກໍພໍໄດ້ເຮັດນາ. ແລ້ວກໍຂາຍອີກລອບ ກຳລັງຂວັດເດ້ຊ່ວງ ພໍໄດ້ຊື້ປຸຍວ່າໃສ່ໄຮ່ນາ. ອັດໄວ້ຍັງບໍ່ທັນຂວັດຢູ່. ຍັງ ແຕ່ວ່າໄດ້ເຂົ້າລອບສຸດທ້າຍແລ້ວ ບໍ່ມີໄມ້ ນ້ຳຖ້ວມໝົດເລີຍໄມ້. ທຸລະກິດມືດນະເນາະ ຄັນຊິເວົ້າເນາະ. ເວົ້າເລື່ອງມືດ ດຳເດ້ ມືດຈົນດຳບໍ່? ເຂົ້າໄປຖືວ່າ ໂອ້ ອອກມາກໍ ມີແຕ່ ບໍ່ໄດ້ເລີຍນະ ມີແຕ່ແນວນັ້ນແຫຼະ. ແມ່ນ ນັ້ນແຫຼະ. ເບິ່ງແນວໃດກໍໄດ້ ຄືວ່ານະ ຄືອ້າຍເພິ່ນເວົ້າແຫຼະ ມື້ອື່ນກໍໃຫ້ອ້າຍເພິ່ນຫາເສົາ ໄປຖາມເພິ່ນລອງເບິ່ງ ຖ້າເພິ່ນວ່າໄດ້ແລ້ວກໍ ຖືວ່າອ້າຍຈະຊື້ນ້ຳມັນມາຕັດນຳ. ແມ່ນ. ຖ້າໄດ້ເສົາມາ ອ້າຍຈະແກ່ເມືອເຮືອນແລ້ວຊິໂທບອກ. ໂທບອກເລີຍ ຈະເຮັດເອົາເອງແລ້ວບາດນີ້ ດື້ຕີນດື້ມືເຮັດເອງແລ້ວບາດນີ້ ກັບຫາອັນຜູ້ເພິ່ນເຄີຍເຮັດແດ່ຜູ້ໜຶ່ງ. ໜ້າຈະກໍໄດ້ເບິດ. ເອີ ຄືບ່າວຄຳເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວປະມານ 2 ທິດນີ້ແຫຼະ ເພາະວ່າໄຮ່ນາເອື້ອຍກໍຄືນ້ອງເຫັນນັ້ນແຫຼະ 4-5 ໄຮ່ ໄຮ່ນານ້ອຍ ແລ້ວຮຽບຮ້ອຍ. ຕາຕາໜຶ່ງກໍເຫຼືອອີກ ເພາະວ່າໄຮ່ນາບໍ່ຫຼາຍ. ເອີ ເນາະ ເຮັດນາກໍລຳບາກ. ແມ່ນໆ ເອີຍ ລຳບາກແຫຼະ ເຮົາບໍ່ມີໝົດທຸກຢ່າງນະ ວ່າໄປຊີ້ຊະ ແບບຄືລົດລາງກໍຂາດເຂີນ ແບບມັນຍາກ ລົດກໍ ລົດເພິ່ນ ມັນຕ້ອງໄດ້ອັນ ແມ່ນ ໃຊ້ນຳກັນກັບເພິ່ນ. ແມ່ນ ຕ້ອງໄດ້ຍາດເວລາເຮັດ ບໍ່ແບບວ່າເພິ່ນເຮັດແລ້ວ ແລ້ວເຮົາກໍເຮັດຕໍ່ ຖ້າວ່າຊິເຮັດພ້ອມກັນ ບັດລົດຄັນດຽວເນາະ ລົດນະກະລົດເອື້ອຍນະ ເວົ້າໄປຊີ້ ເພິ່ນຊື້ແລ້ວກໍປະມ້ຽນໃຫ້ນ້ອງເຮັດນາ. ຖ້າວ່າລົດຕົວເອງກໍບໍ່ມີນະ ກໍພໍໄດ້ເຮັດນາ ສູ້ໄປເນາະ. ແຕ່ລະປີກໍເພິ່ນຂໍເຂົ້າກໍໃຫ້ ເພິ່ນວ່າ ເອີ ຊູໃຫ້ກູແດ່ເດີ ລົດກູ ຊູເອົາໄປເຮັດ ວ່າ ເອີ ກໍໃຫ້ໄປ ເທື່ອລະສີ່ສອບ ສາມສອບ ຄ່າລົດຄ່າລາງ. ແມ່ນ ແຕ່ລະປີນະ ແມ່ນ ສົມມຸດໄດ້ 10 ສອບ ເຮົາກໍໃຫ້ເພິ່ນສາມຫຼືສີ່ຫັ້ນນະ ເອີ ກິນໄປ ມັນຕ້ອງແນວນັ້ນຢູ່ແລ້ວເນາະ. ແມ່ນ. ເຮົາເອງກໍ ມັນກໍງ່າຍແນວໜຶ່ງ ເຮົາກໍບໍ່ໄດ້ໃຫ້ໃຜ ມັນເປັນລົດຂອງເພິ່ນ ເຮັດໄປກໍຕ້ອງໃຫ້ເພິ່ນໄປແຕ່ລະປີ. ແມ່ນ. ເຮັດໄປກ່ອນເນາະ. ເຮັດໄປກ່ອນ ມີແຕ່ເບິ່ງໄປນະ ມີແຕ່ວ່າໃຫ້ທາງອ້າຍເຮົາອັນນ່າ ຫາເບິ່ງເນາະ ວ່າເປັນຈັ່ງໃດໃນເລື່ອງ ຊຸງເລື່ອງເສົາ ເລື່ອງໄມ້ຊຸງໄມ້ເສັ້ນນີ້ຄື ໄມ້ເສັ້ນນີ້ແມ່ນເຮົາຊື້ ບໍ່ ໃຫ້ລາວຫາແຕ່ເສົາຊື່ບໍ່? ແມ່ນໆ ໃຫ້ລາວຫາແຕ່ເສົາ ໄດ້ແຕ່ເສົາຫັ້ນແຫຼະ. ມີແຕ່ວ່າເລື່ອງໄມ້ຊຸງໄມ້ເສັ້ນ ເພິ່ນວ່າໄລ່ເບິ່ງເນາະ ວ່າມັນຕົກ ຕ້ອງໄລ່ເບິ່ງອີກ. ເສົາຫັ້ນ ດຽວອ້າຍເພິ່ນຫານ້ອງເອີຍ. ມີແຕ່ວ່າຊິ ເຮົາກໍຊິທ່ຽວເຂົ້າມາອັບເດດນັ້ນແຫຼະ. ເອົາໄມ້ 18 ເບິດກໍໄດ້ເນາະ ໄມ້ 18 ເບິດກໍໄດ້ຢູ່. ມຸງລາສີຕ້ອງເອົາໄມ້ 18 ເບິດ. ແມ່ນ ແຕ່ຄົງໄມ້ຂາວກໍໄດ້ເບິດຢູ່ນະ ເຫັນ ແມ່ນ ເຮັດຢູ່ນະ ເຫັນ ເຄີຍເຮັດຕາມທີ່ເຄີຍເຮັດບໍ່? ໄດ້ຢູ່ ເອົາໄມ້ 18 ເອີ ໄມ້ຂາວບໍ່? ໄມ້ 50 ໃຊ່ຕິ? 50 ຫຼືຂຶ້ນມາຈັກສາມ ສົມມຸດວ່າ 50 ກໍໄດ້ນະເນາະ 50 ເບິດກໍເລີຍກໍໄດ້ ເພາະວ່າເຮົາເອົາໃສ່ມຸງຊື່ໆເດ້. ເຮົາບໍ່ໄດ້ໃສ່ ບໍ່ໄດ້ປູ ບໍ່ໄດ້ຫຍັງເນາະ. ແມ່ນ ໃສ່ມຸງຊື່ ມີແຕ່ຕົວນີ້ສີຍົວ ສີຍົວ ແລ້ວກໍເສົາທາງນີ້ນະ 10 ສີຍົວນີ້ສາມໂຕ. ແມ່ນ ສີຍົວ 50 ກໍໄດ້ ບໍ່ ບໍ່ຫ່າງບໍ່? ແມ່ນ ບໍ່ຫ່າງເດ້ເນາະ. ເອົາດີໆເດີຊ່າງເອີຍ ຊ່າງ. ສະແດງວ່າ ໜຶ່ງ ສອງ ສາມ ສີ່ ປະມານຫ້າໂຕເນາະ. ປະມານຫ້າໂຕ. ໜຶ່ງ ສອງ ແຕ່ວ່າສາມໂຕຍັງມັນຫ່າງໂພດ. ຫ່າງໂພດ ຫ້າ ໂຕ ຫ້າໂຕ ຕົວນີ້ມັນ 3 ແມັດ. ບັດມຸງເພິ່ນບໍ່ກ້າຂຶ້ນເນາະ ຫ່າງໂພດກໍໄດ້. ຫ່າງ ແລ້ວກໍໄມ້ 50 ຕົວນີ້ພ້ອມເດ້. ໄມ້ຫຍັງນີ້ ຂໍ້ສອງບໍ່ ຫຼືວ່າຂາວເນາະ? ເຂົາເອີ້ນຫຍັງກໍ ທາງມັນເນາະ ທາງມັນອັນນີ້ ແມ່ນ ທາງ ຍາວຊິ ຈະເປັນໄມ້ 50 ແຕ່ວ່າໄມ້ຂາວທີ່ວ່າເຮົາປູອັນນ່າ ສັງກະສີ ເຮົາເອົາໄມ້ 18 ມັນຈະນ້ອຍກວ່າໄມ້ 50 ພີ່ນ້ອງເນາະ. ແມ່ນໆ ກະເບິ່ງໄປ ຄັນວ່າລາວຫາແລ້ວກໍເຮົາຈຶ່ງຂຶ້ນໄຕ່ເບິ່ງບັດນີ້ເນາະ. ເຫັນວ່າຫາເສົາໄດ້ແລ້ວຈັ່ງໄລ່ອີກເທື່ອໜຶ່ງອີກ. ໂດຍໆ ເນາະ. ໄປ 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 ເຮົາກໍຊິໄດ້ເດີນທາງຕໍ່ບັດນີ້. ດີມີແຮງ ດີມີແຮງ. ມີແຕ່ວ່າດຳເນີນການແລ້ວກໍຊິເຂົ້າມາຫາໃໝ່ອີກເດີ. ໄປເດີ ເດີ ສະບາຍດີ. ໄປ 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 ຢູ່ດີມີແຮງ. ຄືວ່າມື້ວານນີ້ໄປນອນເຝົ້າໄກ່ເຝົ້າກາວ່າຊັ້ນ. ເຝົ້າເບິດ ຈັ່ງວ່າໄກ່ກະບໍ່ ເປັດອີກ ມັນນະເນາະ ບໍ່ທັນໄດ້ເກືອມັນຊ້ຳ. ມັນລ້າງອອກແຕ່ຄອກກ່ອນ. ເບິ່ງເດີພີ່ນ້ອງເອີຍເນາະ ອັນບ່ອນເຮັດຢູ່ເຮັດກິນແລ້ວນະ ນີ້ແຫຼະ ທາງແມ່ປ້າເພິ່ນເຫັນແລ້ວກໍເລີຍອັນ ໂດຍ ຢາກໃຫ້ມີບ່ອນນັ່ງເຢັນໆ. ໂດຍ ຢູ່ຕາລ່າງ ກິນເຂົ້າກິນນ້ຳ ເຮັດຢູ່ເຮັດກິນ. ໂດຍ ນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ວ່າມື້ໜ້າມື້ໃນກໍຈັ່ງຊິໄດ້ເຂົ້າມາອັນ ອັບເດດເບິ່ງອີກກ່ອນ ວ່າທາງອ້າຍເລີນລາວຊິເຮັດໄປຮອດຂັ້ນຕອນໃດວ່າຊັ້ນນະ. ເຮັດໃຫ້ສຸດຂີດ ເຮັດໃຫ້ມັນສຸດຂີດເດີ. ໄປໆ ພີ່ນ້ອງເອີຍເນາະ ຈັ່ງໃດກໍຢູ່ດີມີແຮງເດີ ສະບາຍດີ.